ແມ່ອອກດອນສະຫວັນກັບແມ່ອອກປອກໜອງພິກ ຫຼືວ່າທາງທີມງານເຮົາເນາະ ແມ່ນໃຫ້ທາງແມ່ອອກເປັນຜູ້ແຈກ ແລ້ວກໍເອົາຂະໜົມແຈກພ້ອມເດີ ຄູບາອາຈານເດີເນາະ ຜູ້ລະຖົງ ຜູ້ລະຖົງເລີຍ. ຫຼັງຈາກແມ່ດອນສະຫວັນແລ້ວກໍລຽນແຖວໄປຈັ່ງຊີ້ເລີຍ. ໄດ້ລະບໍ່? ໄດ້ອັນເອົາອັນນັ້ນບໍ່? ອະນຸບານລະບໍ່? ນ້ອງດອນສະຫວັນໄດ້ລະບໍ່? ໄດ້ລະບໍ່? ມາເຂົ້າມາເລີຍເດີ ຄັນໄດ້ເດີ. ອອກມານີ້ແລ້ວ ເອົາມາຂະໜົມເລີຍ. ທັງກະເປົາທັງເສື້ອເດີ ທັງກະເປົາທັງເສື້ອ ແລ້ວກໍທັງຂະໜົມ. ໃຫ້ຖືກຕາມເບີເດີ ຜູ້ນ້ອຍ. ຍ່າງທາງນີ້ຫຼານ ຫຼານນ້ອຍ ຍ່າງທາງຂ້າງນີ້ເດີ ບອກນາຍຄູ ຄູວາສະໜາ ບອກເພິ່ນໄປທາງຂ້າງນີ້. ເບິ່ງຄົບແລ້ວບໍ່? ຂະໜົມທ່ານຄູບາອາຈານແຈກໄປທາງຂ້າງນີ້ເດີ ໄປທາງຂ້າງເບິ່ງນີ້. ຍັງກະເປົາເດີ ເບິ່ງກະເປົາເພິ່ນເດີ ໄດ້ແລ້ວບໍ່? ໃຫ້ໄດ້ກະເປົາຄົບເດີ. ສະເພາະຜູ້ກຽມ ສະເພາະອະນຸບານກ່ອນ ສະເພາະອະນຸບານກ່ອນ. ສະເພາະອະນຸບານກ່ອນເດີ ຕົວນ້ອຍ. ສະເພາະອະນຸບານນີ້ກໍແມ່ນອະນຸບານພວກກຽມເນາະ ພວກກຽມແລ້ວກໍ ປ.1 ຂຶ້ນໄປຕາມລຳດັບ. ເພາະວ່າມີແຕ່ສອງເບີ ເບີທີສາມນັ້ນເອົາໄປກ່ອນແລ້ວ. ສະເພາະນັກອັນ ລູກຫຼານອັນພວກກຽມອະນຸບານເນາະ ເອົາໄປກ່ອນແລ້ວ. ອັນນີ້ກໍແມ່ນກະເປົານີ້ ໂອ້ ໃສ່ເຄື່ອງເຕັມທີ່ເດ້ນີ້ນະ. ກະເປົາແບບຝຣັ່ງ ກະເປົາໃຫຍ່. ຢູ່ທາງນັ້ນມີບໍ່? ເດ້ໆ ທາງຂ້າງ ເຈົ້າສຸກແກະເລີຍ ກະເປົາແກະເລີຍ ແກະເລີຍ. ນິມົນພະອາຈານບຸນສົງ ເວົ້າຊ່ວຍເຂົາໜ້ອຍເດ້. ກ່ອນອື່ນກໍຊິສາທຸນຳເນາະ ສາທຸນຳພະເດດພະຄຸນຍາທ່ານໃຫຍ່ບຸນທະວີ ເດດເດຊະ ປະທານທີ່ປຶກສາ ອພສ ເຂດ 4 ສາລະຄຳ ເຈົ້າທິການວັດເຮືອນແສນສຸກອາລາມ ບ້ານດົງສະໜຸກແຫ່ງນີ້. ກໍຂໍອະນຸໂມທະນາບຸນນຳພະເດດພະຄຸນຍາທ່ານເພິ່ນເປັນຢ່າງຍິ່ງເນາະ ພ້ອມດ້ວຍຍາທ່ານຄຳມິດ ໄຊຍະວົງ. ເລື່ອງຜູ້ນ້ອຍເນາະ ເຫຼືອແລ້ວຈະຄ່ອຍເບິ່ງຕາມຫຼັງ ຈະຄ່ອຍເບິ່ງຕາມຫຼັງ. ສະເພາະອັນນ່າ ປ.1 ເນາະ ສະເພາະ ປ.1 ປ.1 ກ່ອນ ແລ້ວກໍຕໍ່ມາກໍແມ່ນເຄື່ອງ ປ.2 ແລ້ວກໍເບິ່ງເບີເສື້ອເນາະ. ສະເພາະເສື້ອລູກຫຼານຮັກສາສະອາດເດີ ເພາະວ່າເສື້ອຂາວນີ້ຕ້ອງໄດ້ຮັກສາຄວາມສະອາດເນາະ. ຊັກຟອກງາມໆ ເວລາເອົາມາໃຊ້ ເວລາຮຽນກະໄດ້ນຸ່ງງາມໆ ເສື້ອຂາວເນາະ ເພາະວ່າເສື້ອຂາວນີ້ເປື້ອນໄວເດ້. ເພາະສະນັ້ນກະໄດ້ນາຍຄູເດີ ຫົວໜ້າໜ່ວຍການ ກໍຄືແມ່ອອກວັດສະໜາ ແມ່ອອກຄູຕິກເນາະ ແມ່ອອກຄູແຕນ ແລ້ວກະຄູທັງເຈັດຄູເຈັດທ່ານເນາະ ກະບໍ່ຮູ້ຊື່ເບິດທຸກຄົນ ທີ່ໄດ້ ມື້ນີ້ມີໂອກາດໄດ້ສັດທາເນາະ ໄດ້ສັດທາພ້ອມພຽງຮຽງໜ້າ ກໍຄືຄະນະພະສົງ. ໃຈເຢັນໆໄວ້ ຄືສິນໄຊຟັນໄຫ້ ເພິ່ນວ່າປີນີ້ໄດ້ແຕ່ປ້ຳ ປີໜ້າຈັກຊິຮ້ອນຊະແລ້ວ. ຄູບາອາຈານເຮົາເນາະ ໃຈເຢັນໆເດີ. ຫຼັງຈາກເລີກນີ້ແລ້ວ ແລ້ວກໍຊິໄດ້ໄປສັນເຂົ້າພັດຕາຫານ. ສັນເພນ ຊີ້ນດາດຊີ້ນຈຸ່ມ ເພິ່ນກໍຊິພ້ອມແລ້ວ ເຈົ້າພາບເຈົ້າສັດທາເນາະ. ເບິ່ງເດີ ເພິ່ນໄດ້ລະບໍ່ ປຶ້ມ ສ ບິກ ຍາທ່ານຄຳເພັດ ເອົາບິກໃຫ້ລູກໃຫ້ຫຼານແດ່ ເພິ່ນຊິຢາຍແດ່. ມີຖົງ ໄດ້ໃນຖົງນະ ດຳ ຖົງໝື່ນເອົາມາໃຫ້ ຖົງເດີ ຖົງເດີ ເອົາໂຕນ້ອຍສຸດກ່ອນ ເອົາໂຕກະເປົານ້ອຍສຸດກ່ອນເນາະ ເອົາກະເປົາໂຕນ້ອຍສຸດກ່ອນ. ຫຼານຜູ້ເດືອນເອີຍ ຜູ້ເດືອນ ຫຼັງຈາກເຈົ້າມາຖ່າຍຮູບແລ້ວກໍໄລຟ໌ສົດໃຫ້ແດ່ ຈັກນາທີໜຶ່ງ 2 ນາທີ. ຖ້າຖ່າຍຮູບໄດ້ແລ້ວ ຖ່າຍຫຼາຍຫຼາຍໝ່ອງແດ່ເດີ ຖ່າຍຫຼາຍ ເອົານ້ຳຫວານ ເອົານ້ຳຫວານໄປໃຫ້ເຂົາເຈົ້າແດ່ ພໍ່ຕາ ນ້ຳຫວານຢາຍໃຫ້ລູກຫຼານແດ່ ຄົນລະຕຸກເດີ ໃສ່ ເອົາໃຫ້ເພິ່ນຄົນລະຕຸກ ຄົນລະຕຸກ. ປຶ້ມເດ້ ປຶ້ມໃຫ້ເພິ່ນ ປຶ້ມເດີ ເພິ່ນຢາຍແລ້ວ. ປຶ້ມຜູ້ລະສອງບໍ່? ປຶ້ມຜູ້ລະສອງຫົວ. ຍັງຢູ່ເດີ ປຶ້ມເດີ. ກະເຂົ້າມາລຽນກັນເລີຍເດີ ໃຫ້ເພິ່ນເຂົ້າມາລຽນ ມີຖົງກໍເອົາຖົງໃສ່ ເອົາຖົງມາໃສ່ ແລ້ວກໍຮັກສາ ຖືຂອງເຈົ້າຂອງເນາະ. ຮັກສາຂອງຕົວເອງດີໆເດີ. ລູກຫຼານນັກຮຽນ ລູກຫຼານບໍ່ທັນເຖົ້າເມືອ ບໍ່ໄດ້ນີ້ນີ້ ຮັລໂຫຼ ໂຫຼ ສອງ ສາມ ສີ່ ສຸກສະບາຍດີ. ກ່ອນອື່ນໝົດກະນະມັດສະການພະເຖລານຸເຖລະເນາະ ອາຈານແຂກ ເອົາມາແລ້ວຫວາ? ບໍ່ມີ ເຫັນຖົງໜຶ່ງ ເອົາມາແລ້ວຫວາ? ທັງກະເປົາທັງປຶ້ມຊິບໍ່ໄດ້ໃດ ໄດ້ເບິດທຸກຄົນ. ເພາະວ່າເພິ່ນກຽມມາຄົບແລ້ວເນາະ ຄົບແລ້ວ ຖືວ່າໄດ້ເບິດທຸກຄົນ. ໃຫ້ແມ່ອອກແຈກໂລດ ໃຫ້ແມ່ອອກແຈກໂລດ. ກະເປົາຫວາ? ເອົາລົງເລີຍ ເອົາລົງເລີຍ ກະເປົາ. ເພິ່ນວ່ານິມົນຄູບາອາຈານໄປແຈກນຳວ່າຊັ້ນນະ. ໄດ້ບໍ່? ໃຫ້ແມ່ອອກພຸ້ນເນາະ. ໂອ້ຍ ຄູບາອາຈານວ່າໃຫ້ແມ່ອອກແຈກ ເຮົາຊິໄດ້ພໍໄດ້ຢືນເບິ່ງ ໄດ້ຢືນເບິ່ງ ພໍໄດ້ເວົ້າໄດ້ວ່າຊ່ວຍ. ເອົາເບິ່ງເບີເດີ ເອົາແຕ່ນ້ອຍໆກ່ອນເດີ. ສະແດງວ່າບໍ່ມີໃຜຢາກໄດ້ຊັ້ນນະ. ດີໃຈບໍ່ມື້ນີ້ນະ? ຖ້າດີໃຈແລ້ວ ຕໍ່ໄປລະຂໍໃຫ້ນ້ອງນ້ອຍຕັ້ງໃຈຮຽນ ໃຫ້ເປັນຄົນຮູ້ຜູ້ເຮັກຜູ້ດີຂອງພໍ່ຂອງແມ່ ຂອງຄູບາອາຈານ. ເພິ່ນເວົ້າຫຍັງກໍຂໍໃຫ້ນ້ອງຟັງຄວາມເພິ່ນເດີ. ໃຫຍ່ມາກໍໃຫ້ຮຽນໜັງສືເກັ່ງໆ ໃຫ້ໄດ້ເປັນເຈົ້າເປັນນາຍເດີ. ເອົາ ສາທຸແຮງໆເດີ ສາທຸ. ຂອບໃຈເດີພະອາຈານເດີ. ບັດນີ້ສຳເລັດເນາະ. ແມ່ອອກ ດົງສະຫວັນ ພ້ອມດ້ວຍຄອບຄົວເນາະ. ເນື່ອງໃນວັນໃກ້ຊິຮອດວັນເດັກນີ້ ທີ່ເພິ່ນໄດ້ມາມອບຂອງຂວັນໃຫ້ ກໍຂໍໃຫ້ເພິ່ນມີສຸຂະພາບແຂງແຮງ ມີຄວາມສຸກໃນຄອບຄົວ ແລະ ໜ້າທີ່ການງານ ທຸລະກິດກໍຈະເລີນຮຸ່ງເຮືອງເຈົ້າ. ຂໍຂອບໃຈຫຼາຍ. ໂອ້ ສາທຸ. ເພິ່ນກະເວົ້າທັງດີໃຈທັງປຶ້ມໃຈເນາະ. ກໍໄດ້ຫຼາຍຢ່າງ ກໍຄືໄດ້ພັດລົມມາໃຫ້ເພິ່ນ ແລ້ວກໍໄດ້ຕັ່ງ ແລ້ວຕັ່ງຢູ່ໃສ? ຕັ່ງຄືບໍ່ເຫັນ ຂ້າງໜ້າ ແນມບໍ່ເຫັນເດ້ ແມ່ນບໍ່? ໂອ້ຍ ສາທຸ ຕັ່ງສີມ່ວງເພິ່ນວ່າ ສາທຸ ຖືວ່າສຳເລັດນະ ດອກສະຫວັນເນາະ. ຕໍ່ໄປກໍຊິມອບໄມ້ໃຫ້ແມ່ດອກສະຫວັນເພິ່ນອວຍ ເປົ່ານົກຫວີດພ້ອມກັນ ໜຶ່ງ ສອງ ສາມ ສະເພາະເຄື່ອງຢູ່ນີ້ເນາະ ມອບໃຫ້ແມ່ດອກສະຫວັນ ມອບໃຫ້ນາຍຄູເດີ ເປັນກະເປົາ ເປັນຂະໜົມຢູ່ນີ້ເນາະ. ນາຍຄູເພິ່ນ ແມ່ນແຫຼະ ນາຍຄູກ່າວຂອບໃຈ ຂໍຈະເລີນພອນເຊີນ ຄູວັນສະໜາ ກ່າວຄຳຂອບໃຈພະສົງ ຄູບາອາຈານ ແລະກະເຈົ້າພາບເຈົ້າສັດທາ ຫຼືວ່າແມ່ດອກສະຫວັນເນາະ ເບິດທຸກຄົນນັ້ນແຫຼະເນາະ. ວັນສະໜາ ຂໍຈະເລີນພອນເຊີນ. ສາ